ສະບາຍດີທຸກຄົນ, ມື້ນີ້ຂ້ອຍກໍຈະມາຣີວິວຖັງເຂົ້າສວນໝາກກ້ຽງຂອງພໍ່ແມ່ຂ້ອຍຢູ່ບ້ານນາຕາຍ ເມືອງຫີນເຫີບ ແຂວງວຽງຈັນເດີ້. ບ້ານຂ້ອຍກໍຈະຢູ່ຕິດໆກັບຜາແບບນີ້ນີ້ເລີຍ. ບັດນັ້ນນາງສະແລນແຕນ ນ້ອງສາວຂອງຂ້ອຍກໍຈະຂີ່ລົດແລ່ນໄປແລ້ວ. ບັດນັ້ນຢູ່ປາກທາງເຂົ້າກໍຈະມີເຮືອນຫຼັງໜຶ່ງຢູ່ຕິດໆກັນຫັ້ນເລີຍ ແລະປາກທາງເຂົ້າຫັ້ນກໍໃກ້ຈະຮອດຂົວນ້ຳແຫ່ງໜຶ່ງ. ບ້ານຂ້ອຍເຂົາເອີ້ນຂົວນ້ຳດຳ. ຂີ່ເຂົ້າໄປໜ້ອຍໜຶ່ງກໍຈະເຫັນຕົ້ນໄມ້ໃຫຍ່ໆ ແລ້ວກໍມີຖຽງນາຕົ້ນໜຶ່ງຢູ່ຕິດໆກັນຫັ້ນ. ເສັ້ນທາງທີ່ເຂົ້າໄປນີ້ກໍຈະເປັນເສັ້ນທາງທີ່ຫາກໍສ້າງໃໝ່ໆ ສົດໆ ຫາກໍສ້າງປີນີ້ນີ້ເລີຍ. ລົດໃຫຍ່ກໍສາມາດຂັບໄປຮອດຈຳທີ່ຈຳບ່ອນເລີຍ. ແລະດ້ວຍຄວາມທີ່ຊ່ວງນີ້ຫັ້ນເຂົ້າໜ້າແລ້ງ ບໍ່ແມ່ນໜ້າຝົນ ເປັນລະດູການແຫ່ງຫິມະແດງຂອງບ້ານເຮົາ. ອັນນີ້ຫັ້ນກໍຈະເປັນສວນຢາງພາລາຂອງໄທບ້ານນີ້. ເຖິງວ່າຈະເປັນທາງທີ່ຂຶ້ນພູລົງຫ້ວຍ ແຕ່ວ່າທາງທີ່ໄປຫັ້ນກໍເປັນທາງດີຢູ່ ລົດຈັກກໍໄປໄດ້ສະບາຍເລີຍ. ອັນນີ້ກໍແມ່ນນ້ອງສາວຂ້ອຍທີ່ຂັບລົດຈັກໄປ. ຫຼັງຈາກທີ່ອອກຈາກສວນຢາງພາລາລົງຄ້ອຍພູມາ ແລ້ວກໍຈະມີຕູບນ້ອຍຖຽງນ້ອຍອັນໜຶ່ງຢູ່ຕິດກັບໂຮງເໝືອງ ແລ້ວກໍທົ່ງນາ. ຂັບເຂົ້າໄປອີກໜ້ອຍໜຶ່ງກໍຈະມາເຈີກັບໂຄ້ງອັນຕະລາຍຢູ່ບ່ອນນີ້ນີ້. ເສັ້ນທາງນີ້ເຂົາກໍຈະເຮັດຢູ່ກາງທົ່ງນາເລີຍ. ວິວທຳມະຊາດບ້ານຂ້ອຍນີ້ໂຄດງາມເລີຍ ມີແຕ່ຜາອ້ອມຢູ່ແຖວບ້ານຫັ້ນນະ. ຂະໜາດວ່າຂ້ອຍເປັນຄົນບ້ານນີ້ແທ້ໆ ເກີດໃຫຍ່ຢູ່ບ້ານນີ້ແທ້ໆ ຂ້ອຍກໍຍັງວ່າມັກ. ເວລາໄປກໍໄປຕາມທາງຊື່ໆເລີຍ ບໍ່ຕ້ອງລ້ຽວຊ້າຍລ້ຽວຂວາ. ນັ່ງພາກຄລິບໄປ ເຫັນວິວຂອງບ້ານຕົວເອງໄປ ແລ້ວກໍຄິດຮອດຄິດຮອດ. ມາຮອດບ່ອນນີ້ກໍສະແດງວ່າໃກ້ຈະຮອດສວນໝາກກ້ຽງແລ້ວ. ສວນໝາກກ້ຽງນີ້ກໍຈະມີສອງສວນ. ອັນນີ້ກໍຈະເປັນສວນອາຂອງຂ້ອຍ. ຢູ່ແຖວນີ້ຫັ້ນກໍຈະມີບໍ່ນ້ຳເຢັນບໍ່ໜຶ່ງ ນ້ຳມັນໂຄດໃສໂຄດເຢັນ. ຢູ່ຕໍ່ໜ້າສວນທຳອິດຫັ້ນກໍຈະມີໜອງປາພ້ອມ. ນ້ຳນີ້ກໍຂຽວໆໃສໆດີຂະໜາດ ເພາະວ່າໜອງໂຕນີ້ມັນເຊື່ອມຕໍ່ກັບບໍ່ນ້ຳເຢັນ ອັນຂ້ອຍວ່າເມື່ອກີ້ຫັ້ນ. ຄັນວ່າມາຫຼິ້ນສວນໝາກກ້ຽງແລ້ວຮູ້ສຶກວ່າຮ້ອນໆ ກະໂດດລົງໄປອາບນ້ຳໄດ້ເລີຍ. ມາຮອດສວນໝາກກ້ຽງນີ້ວິວແຮງດີແຮງງາມ ເພາະວ່າຢູ່ໃກ້ຜາ ຕິດກັບຜາຕີນຜາເລີຍນະ. ອັນນີ້ນີ້ຈະເປັນຖຽງນາຂອງອາຂ້ອຍ ຖຽງສູງໆນ້ອຍໆໜ້ອຍໜຶ່ງ ແລ້ວກໍຈະປູກຜັກຢູ່ແຖວນັ້ນມາເຍາະມາແຍະ ແລ້ວກໍລ້ຽງໄກ່ພ້ອມ. ສວນຂອງອາຂ້ອຍກໍຈະຢູ່ທາງລຸ່ມ ສ່ວນສວນຂອງພໍ່ແມ່ຂ້ອຍກໍຈະຢູ່ທາງເທິງຕິດໆກັນເລີຍ. ກາງເຄິ່ງກໍຈະມີຮົ້ວລັດໄວ້. ອັນນີ້ກໍຄືສວນຂອງແມ່ຂ້ອຍ. ໝາກກ້ຽງນີ້ກໍຈະໝາກຫຼາຍໆປີນີ້ຫັ້ນນະ. ແລ້ວໝາກກ້ຽງປີນີ້ກໍລາຄາອາວຖືກໆ ເພາະວ່າຢູ່ໃສມັນກໍມີຫຼາຍຫັ້ນນະ. ເວລາຖ່າຍເປັນວິດີໂອມາແລ້ວເບິ່ງຄືວ່າບໍ່ຫຼາຍປານໃດ ເຫັນແຕ່ໃບຂຽວໆ ແຕ່ວ່າຕົວຈິງມັນໝາກຫຼາຍໆ. ຂີ່ມາໄດ້ປະມານເຄິ່ງສວນ ແລ້ວກໍຈະເຫັນຖຽງນ້ອຍໆສູງໆ ແລ້ວຫາກໍປຸກຂຶ້ນມາໃໝ່ປີນີ້ກໍຫັ້ນນະ. ແລ້ວກໍບໍ່ຕ້ອງຢ້ານວ່າເວລາມາເຈັບທ້ອງເຂົ້າຫ້ອງນ້ຳ ແລ້ວຢ້ານບໍ່ມີຫ້ອງນ້ຳເຂົ້າຫັ້ນນະ ເພາະວ່າຢູ່ນີ້ມີຫ້ອງນ້ຳໃຫ້ເຂົ້າ. ແຕ່ລະສວນຈະມີຫ້ອງນ້ຳໃຫ້ເຂົ້າໝົດທັງສອງສວນເລີຍ. ເຂົ້າມາຮອດສວນແລ້ວກໍຈະເຫັນແມ່ຂ້ອຍກັນໝູ່ ແລະຢູ່ໃຕ້ຕາລ່າງຖຽງນາຫັ້ນກໍຈະມີເຊເວັ່ນນ້ອຍໆຂອງແມ່ຂ້ອຍ ມີເຄື່ອງດອກເຄື່ອງດື່ມ ຕຳບັກຫອກ ຕຳບັກຫຸ່ງ ແລ້ວກໍຂະໜອກຂະໜົມຫັ້ນລະ. ເຊເວັ່ນນ້ອຍໆນີ້ກໍຢາກເປັນຮົກໆ ຍຸໆຍະໆໜ້ອຍໜຶ່ງ. ຣີວິວທາງເຂົ້າມາຮອດຖຽງແລ້ວ ບັດນັ້ນກໍຈະມາຣີວິວໃນສວນ. ຂຶ້ນຊື່ວ່າສວນໝາກກ້ຽງ ແຕ່ວ່າບໍ່ໄດ້ມີໝາກກ້ຽງແຕ່ຢ່າງດຽວ ມີໝາກຫຸ່ງສຸກແດ່ ໝາກຫຸ່ງດິບແດ່ ແລ້ວກໍມີຜັກຕ່າງໆທີ່ແມ່ຂ້ອຍປູກໄວ້ກິນເປັນສວນຄົວນ້ອຍໆ. ສວນໝາກກ້ຽງນີ້ກໍໝາກໄດ້ 3-4 ປີລະ ແຕ່ລະປີກໍໄດ້ເປີດໃຫ້ຄົນມາຫຼິ້ນສວນທຸກໆປີເລີຍ. ເຂົ້າສວນຄົນໜຶ່ງແມ່ນເກັບຜູ້ລະ 25,000 ຄັນວ່າຂາຍເປັນໂລແມ່ນໂລລະ 10,000 ຂາຍເປັນໝື່ນແມ່ນໝື່ນລະ 90,000. ຊື້ແລ້ວລະຍັງບໍ່ແລ້ວ ເຈົ້າຂອງສວນຍັງແຖມອີກໃຫ້ບັກຫຼາຍໆ. ໝາກກ້ຽງນີ້ເຫັນໜ່ວຍດຳໆແບບນີ້ ບັດກິນມາຫວານໆແຊບໆກວ່ານີ້. ຊ່ວງນີ້ຫັ້ນສຸກຫຼາຍແທ້ຫຼາຍວ່າ ຈົນວ່າປິດບໍ່ທັນເລີຍ. ໜ່ວຍຂອງໝາກກ້ຽງນີ້ກໍມີໜ່ວຍໃຫຍ່ໜ່ວຍນ້ອຍປົນກັນໄປ ໜ່ວຍປະມານສ່ຳນີ້ນີ້ເລີຍ. ຄັນວ່າໃຜມາຫຼິ້ນສວນໝາກກ້ຽງຫັ້ນນະ ມີໂຕະມີຕັ່ງໃຫ້ນັ່ງ ແລ້ວກໍມີສາດປູໃຫ້ນັ່ງຫຼິ້ນພ້ອມ. ບັນຍາກາດນີ້ກໍຢາກເຢັນໆໜາວໆໜ້ອຍໜຶ່ງ ເພາະວ່າຢູ່ຕິດກັບຜາເລີຍ. ຄວາມວ່າໝາກກ້ຽງນີ້ໝາກຫຼາຍ ຈົນວ່າໄດ້ເອົາໄມ້ຫັ້ນມາຄ້ຳໆ.